ເປົາແຂນຂອງເອື້ອຍອາລຸນາ ທີມງານກິລາທຸກຄົນ. ນີ້ເປັນສຽງແຂນປະຈຳລາວ ທີ່ວ່າເອື້ອຍຄົນນີ້ເພິ່ນແບບມີພອນສະຫວັນທາງດ້ານນີ້ທຸກຄົນ ແບບ ໂອ້ໂຫ ສຽງເນາະທຸກຄົນ ມາຟັງນຳກັນ.ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລ້ວກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ຕອນນີ້ເນາະ ອາກາດເລີ່ມປ່ຽນແປງແລ້ວທຸກຄົນ ພີ່ໆ FC ເດ້ເນາະ ພາກັນຮັບຊົມຄລິບສາວເກັດແກ້ວຢູ່ໃສເນາະ ກໍສາມາດຄອມເມັນບອກສາວເກັດແກ້ວໄດ້ເດີທຸກຄົນເນາະ. ຊ່ວງນີ້ເນາະ ບ້ານພີ່ໆ FC ເປັນຈັ່ງໃດເນາະທຸກຄົນ ອາກາດເລີ່ມໜາວກັນແລ້ວບໍ່ເນາະ? ສ່ວນທາງບ້ານສາວເກັດແກ້ວແມ່ນຕອນນີ້ກຳລັງໜາວເລີຍເນາະທຸກຄົນເນາະ ບໍ່ມີແດດອອກມາເລີຍທຸກຄົນເນາະ ກໍເລີຍແບບທີ່ອັດຄລິບຢູ່ເນາະ ກໍອັດບໍ່ໄດ້ທຸກຄົນ ລົມແຮງແຮງເນາະ. ຊຶ່ງແບບມື້ນີ້ເນາະ ສາວເກັດແກ້ວກໍມີຄລິບກ່ຽວກັບກິລາເນາະ ຂອງ ສປປ ລາວ ຢູ່ນະຄອນຫຼວງວຽງຈັນເນາະທຸກຄົນເນາະ ຊຶ່ງແບບ 3 ປີເພິ່ນຈະໄດ້ຈັດຂຶ້ນເທື່ອໜຶ່ງນັ້ນເອງເນາະທຸກຄົນເນາະ. ຊຶ່ງກໍມີທັງໝົດ ລວມມີທັງໝົດຢູ່ 33 ກິລາເນາະ ທີ່ວ່າເພິ່ນເອົາໄປແຂ່ງຂັນກັນເນາະທຸກຄົນ ຢູ່ທີ່ນະຄອນຫຼວງວຽງຈັນ ຫຼັກ 16 ເນາະທຸກຄົນເນາະ. ຊຶ່ງເພິ່ນໄດ້ເປີດຕັ້ງແຕ່ວັນທີ 9 ພຸ້ນແຫຼະ ຈົນຮອດວັນທີ 25 ຫຼືວ່າວັນທີ 25 ທຸກຄົນເນາະ. ຖ້າພີ່ໆ FC ຄົນໃດວ່າໄດ້ໄປຮັບຊົມ ກໍສາມາດຄອມເມັນບອກສາວເກັດແກ້ວ ສ່ວນຄົນໃດທີ່ຍັງບໍ່ໄດ້ໄປກໍໄປເບິ່ງໄປຊົມໄດ້ເນາະທຸກຄົນເນາະ. ສ່ວນເນາະ ສາວເກັດແກ້ວເອງຈະຂໍເອົານຳຄລິບນີ້ໄປນຳສະເໜີໃຫ້ກັບພີ່ໆ FC ທຸກຄົນ ໄປຮັບ ໄປຟັງ ໄປຊົມຄລິບວິດີໂອນຳກັນຈາກຊ່ອງໄທລາວນັ້ນເອງເນາະ. ກໍຕ້ອງຂໍອະນຸຍາດຫຼາຍໆ ທີ່ເອົາຊ່ອງຂອງເຜີຍແຜ່ເນາະ ແຕ່ວ່າຢາກໃຫ້ພີ່ໆ FC ທຸກຄົນຫຼາຍໆຄົນໄດ້ເບິ່ງເນາະ ກິລາແຫ່ງຊາດ ຫຼືວ່າກິລາ 3 ປີຈຶ່ງໄດ້ເຫັນເທື່ອໜຶ່ງ ມະຫະກຳກິລານັ້ນເອງທຸກຄົນເນາະ. ຊຶ່ງແບບພີ່ໆ FC ຫຼາຍຄົນກໍອາດວ່າຈະບໍ່ເຂົ້າໃຈເນາະວ່າ ສາວເກັດແກ້ວນີ້ຢູ່ບ້ານຕົວເອງແທ້ໆ ຢູ່ນະຄອນຫຼວງວຽງຈັນເນາະ ແຕ່ວ່າເປັນຫຍັງຄືບໍ່ມີຄລິບ ຄືເອົາຄລິບຂອງຄົນອື່ນມາເຜີຍແຜ່. ກະສາວເກັດແກ້ວກໍຢາກຈະບອກໃນທຸກຄົນໃນມາ ນະ ທີ່ນີ້ເນາະ ເພາະວ່າສາວເກັດແກ້ວກໍບໍ່ໄດ້ໄປເບິ່ງເນາະທຸກຄົນເນາະ. ເພາະວ່າຕອນສວາຍຕອນເຊົ້າ ສາວເກັດແກ້ວກໍຂາຍເຄື່ອງຊີ້ເນາະ ເຮັດວຽກເຮັດຫຍັງນີ້ ກໍເລີຍບໍ່ໄດ້ໄປ ບໍ່ມີເວລາໄປ. ສ່ວນວ່າຕອນແລງກໍອາກາດໜາວເນາະທຸກຄົນເນາະ ກໍລະບໍ່ໄດ້ໄປ ເພາະວ່າຕອນແລງຊ່ວງ 8 ໂມງນີ້ເພິ່ນກໍປິດແລ້ວນະທຸກຄົນເນາະ ກໍເລີຍບໍ່ໄດ້ໄປນັ້ນເອງ. ຖ້າວ່າຍັງອີກຈັກມື້ໜຶ່ງທຸກຄົນ ຍັງອີກ 5 ມື້ເນາະ ມື້ນີ້ກໍວັນທີ 19 ແລ້ວເນາະ ແມ່ນບໍ່ 5 ມື້ ມື້ນີ້ວັນທີ 19 ແລ້ວນະທຸກຄົນ ກໍເລີຍເຫຼືອກໍປະມານບໍ່ຫຼາຍມື້ ກໍເລີຍແບບ ຄັນໄດ້ໄປກໍຊິອັບເດດໃຫ້ເບິ່ງເນາະ ອາດຈະບໍ່ຄ່ອຍໄດ້ໄປ ເພາະມັນໜາວແຮງນະທຸກຄົນເນາະ. ດຽວເລື່ອງລາວຈະເປັນຈັ່ງໃດ ເຮົາໄປຕິດຕາມຮັບຟັງຮັບຊົມຄລິບວິດີໂອກັນ ເວົ້າຫຼາຍກໍຊິລົມຍາວເນາະທຸກຄົນເນາະ ໄປເລີຍເນາະ. คลิปที่สองนี้นะครับ จะพาไปดูการแสดงของน้องๆ เป็นพันๆ คนเลยครับ ว่าจะสวยงามยิ่ງใหญ่ขนาดไหน และมีอะไรบ้าง กับงานพิธีเปิดมหกรรมกีฬาแห่งชาติลาวนะครับ แล้วถ้าใครอยากดูพิธีเปิดอย่างเป็นทางการ ประวัติที่มา ย้อนไปดูคลิปแรกได้เลยนะครับ แล้วถ้าเกิดใครพลาดร่วมเป็นส่วนหนึ่งกับพิธีเปิดแบบนี้ ยังมีอีกครั้งหนึ่งนะครับ ในวันที่ 25 พฤศจิกายนนี้นะครับ เพราะจะเป็นพิธีปิดมหกรรมกีฬาแห่งชาติลาว จัดขึ้นที่เดิมครับ ที่สนามกีฬาแห่งชาตินครหลวงเวียงจันทน์ หลัก 16 ตั้งแต่เวลาบ่าย 3 โมง หรือเวลา 15.00 น. เป็นต้นไปเลยนะครับ ตอนนี้นะครับผมอยู่ที่นครหลวงเวียงจันทน์ สปป ลาวนะครับ และที่นี่คือสนามกีฬาแห่งชาติของแขวงนครหลวงเวียงจันทน์นะครับ เราจะเห็นว่าผู้คนเนี่ยเข้ามาเยอะแยะมากมายเลยนะ แล้ววันนี้เป็นวันพิธีเปิดมหกรรมกีฬาแห่งชาติของ สปป ลาวนะครับ งานมหกรรมกีฬา ก็จะเห็นว่าทุกภาคส่วนเนี่ยเข้ามา ไม่ว่าจะเป็นผู้พิการนะ สมาคมแม่บ้าน ชาวหนุ่มนะฮะ แล้ววันนี้คือพิธีเปิดนะ เป็นวันจริงครับ และก็จริงๆ แล้วเนี่ยเขาเปิดมาตั้งแต่วันที่ 9 แล้วก็ขณะเดียวกันเนี่ย เราจะรู้ว่าแต่ละวันเนี่ยจะมีกีฬาอะไรบ้าง เรามาดูกันนะครับว่าวันนี้จะใหญ่ขนาดไหน สู้ແຂວງຊຽງຂວາງຂອງເມື່ອ 3 ປີທີ່ແລ້ວໄດ້ໄໝ? ວັນໄຊ ອຸດົມຜົນ ຕາງໜ້າກຳມະການຕັດສິນ ຂໍປະຕິຍານຕົນວ່າ ຈະປະຕິບັດຕາມຂໍ້ກຳນົດ, ກົດລະບຽບ ກິລາເຊື່ອມສານສາມັກຄີ ກິລາເຕົ້າໂຮມດວງໃຈ ທາງໄກສານເສດຖີ ສີອະນາຄົດສົດໃສ ພວກເຮົາພ້ອມໃຈມາ ມາເຮົາມາ ມາຫຼິ້ນກິລາ ນະຄອນຫຼວງວຽງຈັນ ເມືອງເອກ ເມືອງສຸສານ ນະຄອນຫຼວງວຽງຈັນ ຜູ້ພັນໂຮມພວກປະຊາ ນຳວັດທະນະທຳ ນຳສິລະປະ ຮີດຄອງມີມາ ນຳນ້ຳດື່ມທາລາ ຍິນດີຕ້ອນຮັບ ມາຢ້ຽມຢາມວຽງຈັນ ສາມັກຄີວິໄນ ໂປ່ງໃສພ້ອມພັດທະນາ ພ້ອມກັນເດີນໄປຂ້າງໜ້າ ມີສັດທາຕັ້ງໝັ້ນ ທວນໄຟກິລາ ຈຸດປະກາຍ ເຮົາເລີ່ມແຂ່ງຂັນ ມຸ່ງໝັ້ນແຂ່ງຂັນຊິງໄຊ ໃຫ້ປະຊາເຮົາໄດ້ຊື່ນຊົມ. ໜຶ່ງໃຈຫຼາຍພະລັງ ລວມເປັນທີມແຫ່ງຊາດ ສປປ ລາວ ครับ มหกรรมกีฬาแห่งชาติของ สปป ลาว เริ่มแล้วนะครับ ตั้งแต่วันที่ 15 ถึงวันที่ 25 พฤศจิกายนนี้ครับ 3 ปีมีครั้งหนึ่งนะครับ ที่สนามกีฬาแห่งชาติหลัก 16 และจะกลายเป็นเวทีแห่งพลัง และความสามัคคีของคนลาวทั้งชาติ งานนี้จัดใหญ่มากๆ นะครับ เพราะมี 3 ปีมีครั้งหนึ่งนะครับ แล้วก็เชื่อไหมครับว่าตั้งแต่ปีแรกนะครับ นั่นคือปี 1985 เนี่ย จัดขึ้นที่นครหลวงเวียงจันทน์ ณ ตอนนั้นนะฮะ มีกีฬาเพียงแค่ 10 ประเภทเอง นักกีฬาทั้งหมดนะ 620 คน แล้ว ณ ตอนนี้นะ มีประเภทกีฬาทั้งหมด 33 ประเภทครับ แล้วก็จะมีเหรียญทองอยู่ถึง 1,221 เหรียญนะ การแข่งขันกีฬาครั้งนี้ มหกรรมกีฬาແຫ່ງຊາດຂອງ ສປປ ລາວ ເນີ້ຍ ຈັດຂຶ້ນທຸກໆ 3 ປີຄັບ. ນະຄອນຫຼວງວຽງຈັນ ເມືອງເອກ ເມືອງສຸສານ ນະຄອນຫຼວງວຽງຈັນ ຜູ້ພັນໂຮມພວກປະຊາ ນຳວັດທະນະທຳ ນຳສິລະປະ ຮີດຄອງມີມາ ນຳນ້ຳດື່ມທາລາ ຍິນດີຕ້ອນຮັບ ມາຢ້ຽມຢາມວຽງຈັນ ສາມັກຄີວິໄນ ໂປ່ງໃສພ້ອມພັດທະນາ ພ້ອມກັນເດີນໄປຂ້າງໜ້າ ມີສັດທາຕັ້ງໝັ້ນ ທວນໄຟກິລາ ຈຸດປະກາຍ ເຮົາເລີ່ມແຂ່ງຂັນ ມຸ່ງໝັ້ນແຂ່ງຂັນຊິງໄຊ ໃຫ້ປະຊາເຮົາໄດ້ຊື່ນຊົມ. แล้วก็มีจุดประสงค์เพื่อส่งเสริมและพัฒนาวงการกีฬาของในประเทศ และรวมทั้งการรณรงค์ให้กับประชาชนได้เข้ามามีส่วนร่วมในการออกกำลังกาย เสริมสร้างสุขภาพกายและใจให้แข็งแรง ตามแนวคิดที่ว่ากีฬาเป็นของประชาชน กีฬาเป็นความรับผิดชอบของสังคม แล้วก็ครั้งนี้นะครับ ที่นครหลวงเวียงจันทน์เนี่ย จัดมาแล้วถึงสองครั้งนะครับ และครั้งนี้เป็นครั้งที่สามครับ ก็มาเชิญชวนให้แต่ละคนเนี่ยเข้าไปร่วม เป็นส่วนหนึ่งของทั้งประวัติศาสตร์ของ สปป ลาวนะครับ ที่จะมีการแข่งขันกีฬาที่ใหญ่ๆ อย่างนี้ ซึ่ง 3 ปีมีครั้งหนึ่งครับ ตอนนี้พิธีปิดก็จบตัวลงแล้วนะครับ นั่นคือครั้งที่ 12 ของนครหลวงเวียงจันทน์ที่เป็นเจ้าภาพมหกรรมกีฬานะครับ แต่ ณ วันนี้นะครับ เป็นต้นไปจนกระทั่งถึงวันที่ 25 นะฮะ นั่นคือว่าเราสามารถชมกีฬาได้นะ ณ วันนี้จนกระทั่งถึงวันที่ 25 ครับ และครั้งหน้าอีก 3 ปีข้างหน้านะครับ เขาบอกว่าจะไปที่จำปาสัก หรือว่าไปที่หลวงพระบางไม่แน่นะฮะ ครั้งหน้าเราไปเจอกันอีกครับ ในงานมหกรรมกีฬาแห่งชาติ สปป ลาวครับ ໂອ້ໂຫ ເປັນຈັ່ງໃດທຸກຄົນ ຫຼັງຈາກທີ່ວ່າໄດ້ເບິ່ງໄດ້ຮັບຊົມນຳສາວເກດແກ້ວແລ້ວ ທຸກຄົນ ກໍເປັນງານທີ່ວ່າຍິ່ງໃຫຍ່ລະດັບໜຶ່ງລະໃດເນາະ ຂອງປະເທດລາວເຮົາທຸກຄົນເນາະ ເພາະວ່າກິລາມະຫະກຳນີ້ 3 ປີເພິ່ນຈຶ່ງໄດ້ຈັດຂຶ້ນເທື່ອໜຶ່ງເນາະ ປີໜ້າ ປີຕໍ່ໆໄປກໍອາດຈະ ຫຼືວ່າຄືເພິ່ນວ່າຈຳປາສັກບໍ່ ຫຼືວ່າຫຼວງພະບາງ ກໍບໍ່ແນ່ໃຈ ຖ້າມາລຸ້ນກັນອີກ 3 ປີຂ້າງໜ້າບໍ່ທຸກຄົນເນາະ ເນາະທຸກຄົນເນາະ ເປັນຈັ່ງໃດໄດ້ຮັບໄດ້ຊົມແລ້ວ ແລ້ວກະເປັນງານສະເຫຼີມສະຫຼອງເນາະ ທີ່ວ່າເພິ່ນໄດ້ຈັດງານກິລາຂຶ້ນນັ້ນເອງທຸກຄົນ ເປັນຈັ່ງໃດເນາະ ບັນຍາກາດກະເປັນຕາເບິ່ງຕາງາມຢູ່ບໍ່ເນາະ ພີ່ໆ FC ເນາະ ຊຶ່ງວ່າສາວເກດແກ້ວຂະໜາດໄດ້ເຫັນພາບນີ້ແລ້ວກໍ ໂອ້ໂຫ ຂອບໃຈຄົນໄທເນາະ ທີ່ວ່າ ພີ່ຄົນໄທ ຈັກເພິ່ນຊື່ຫຍັງ ສາວເກດແກ້ວກໍບໍ່ຈື່ເພິ່ນເນາະ ມີແຕ່ເຫັນອັນເພິ່ນຂຽນວ່າໄທລາວ ຈັກຊ່ອງຂອງເພິ່ນເນາະ ເຊິ່ງເພິ່ນໄດ້ມັກເຮັດຄລິບຢູ່ປະເທດລາວນີ້ເປັນປະຈຳ ເພາະເພິ່ນເປັນນັກທຸລະກິດຕິເນາະທຸກຄົນເນາະ ເພິ່ນກໍເລີຍໄດ້ມີໂອກາດໄປຢ້ຽມໄປຢາມໄປທ່ຽວ ໄປຊ່ວຍເຫຼືອຄົນລາວ ໄປຮັບ ຕິດຕາມອີ່ຫຍັງປະຊີວິດໄທລາວ ໄປມາໄທລາວຕະຫຼອດຫັ້ນນະທຸກຄົນເນາະ ອັບເດດສະຖານະການຢູ່ເມືອງໄທເມືອງລາວນັ້ນແຫຼະທຸກຄົນເນາະ ຖ້າພີ່ໆ FC ຄົນໃດບໍ່ຕິດຂັດ ມີເວລາວ່າງກໍໄປທ່ຽວໄດ້ເດີທຸກຄົນເນາະ. ສຳລັບຄລິບນີ້ເນາະ ສາວເກດແກ້ວກໍຈະໄດ້ຂໍລາໄປກ່ອນເດີທຸກຄົນເດີ. ຂອບໃຈທຸກຄົນທີ່ວ່າຕິດຕາມ ແລະ ຮັບຊົມເນາະ. ສ່ວນອີກເລື່ອງໜຶ່ງທຸກຄົນ ຝາກພີ່ໆ FC ກົດໄລ ກົດຕິດຕາມ ແລ້ວກໍເປັນກຳລັງໃຈ ກົດຊັບພອດໃຫ້ສາວເກດແກ້ວນຳເດີທຸກຄົນ.